ປັນມື້ວັນອັງຄານ ວັນທີ 19 ເດືອນຕຸລາ ເດືອນ 10 ປີ 2021. ມື້ນີ້ສາວບຸນຈະພາລູກຫຼານມາຮຽນໜ່ວຍບຸນເຂົ້າພັນສາ ແລະ ອອກພັນສາຄືເກົ່າເນາະ. ກິດຈະກຳໂຮງມົນ ກ່ອນຈະເຂົ້າສູ່ບົດຮຽນ ສາວຄູຈະພາພວກຫຼານມາສ້າງບັນຍາກາດນິດໜຶ່ງກ່ອນເນາະ ແລະ ສາວຄູຈະພາພວກຫຼານມາຮ້ອງເພງສະຫຼັບໝາກໄມ້ປະກອບທ່າທາງ. ເອົາ ພວກຫຼານປະກອບທ່າທາງໄປພ້ອມສາວຄູເລີຍເດີ. ໝາກໝູໝາກແຕງ ໝາກໝູໝາກແຕງ ໝາກຫຸ່ງສຸກ ໝາກຫຸ່ງສຸກ ໝາກລະມຸດ ໝາກກ້ວຍ ໝາກລະມຸດ ໝາກກ້ວຍ ສະຫຼັບໝາກໄມ້ ສະຫຼັບໝາກໄມ້. ເອົາ ພວກຫຼານມ່ວນບໍ່? ພວກຫຼານມ່ວນເຊີແດ່. ເອົາ ເຮົາມາເຂົ້າສູ່ບົດຮຽນເລີຍເນາະ. ມື້ນີ້ສາວຄູຈະພາພວກຫຼານມາຮຽນກ່ຽວກັບການປະຕິບັດຕົນຕໍ່ບຸນເຂົ້າພັນສາ ແລະ ອອກພັນສາ. ສາວຄູຈະຖາມພວກຫຼານກ່ອນເດີ. ການປະຕິບັດຕົນຕໍ່ບຸນເຂົ້າພັນສາ ແລະ ອອກພັນສາຄືແນວໃດ? ພວກຫຼານຮູ້ບໍ່? ພວກຫຼານຮູ້ບໍ່? ຄັນຖ້າພວກຫຼານບໍ່ຮູ້ ສາວຄູຊິເວົ້າໃຫ້ພວກຫຼານຟັງກ່ອນເນາະ. ການປະຕິບັດຕົນໃນມື້ບຸນເຂົ້າພັນສາ ແລະ ອອກພັນສາ. ອອກພັນສາ ຊາວພຸດທຸກຄົນກໍພາກັນໄປຕັກບາດ ແລ້ວຕອນແລງກໍພາກັນໄປວຽນທຽນຢູ່ວັດ ໄຕ້ທູບໄຕ້ທຽນ ໄຫວ້ພະ. ມື້ອອກພັນສາ ຕອນແລງ ພວກເຮົາຈະມີການລອຍກະທົງ. ເອົາ ພວກຫຼານຈື່ບໍ່? ຄັນຖ້າພວກຫຼານບໍ່ຈື່ ສາວຄູຊິເວົ້າໃຫ້ພວກຫຼານຟັງຕື່ມເທື່ອໜຶ່ງເນາະ. ການປະຕິບັດຕົນຕໍ່ບຸນເຂົ້າພັນສາ ແລະ ອອກພັນສາ. ເຂົ້າພັນສາແມ່ນພວກເຮົາໄດ້ຕັກບາດ ຕັກບາດ ຕອນແລງມາ ພວກເຮົາກໍວຽນທຽນຢູ່ວັດ ໄຕ້ທູບໄຕ້ທຽນ ໄຫວ້ພະ. ບຸນອອກພັນສາ ຕອນແລງແມ່ນພວກເຮົາໄດ້ລອຍກະທົງ. ແຕ່ລະປີແມ່ນພວກເຮົາເຮັດທຸກໆປີເນາະ, ແຕ່ວ່າປີນີ້ແມ່ນພວກເຮົາບໍ່ໄດ້ເຮັດ ຍ້ອນວ່າການແຜ່ລະບາດຂອງພະຍາດໂຄວິດ-19 ເນາະ, ຈຶ່ງບໍ່ສາມາດໃຫ້ພວກເຮົາອອກໄປໃສມາໃສໄດ້. ສະນັ້ນພວກຫຼານຢູ່ບ້ານ ພວກຫຼານກໍຕ້ອງລະມັດລະວັງແດ່. ເອົາ ພວກຫຼານຈື່ບໍ່? ຄັນຖ້າພວກຫຼານຈື່ແລ້ວ ພວກຫຼານຕ້ອງໄປປະຕິບັດເດີ. ວັນນີ້ສາວຄູຊິພາພວກຫຼານມາຮຽນວິຊາຄຳຄ່ອງ. ວິຊາຄູຈະພາພວກຫຼານມາເລົ່າຄຳຄ່ອງບຸນເຂົ້າພັນສາ. ສາວຄູຈະເລົ່າໃຫ້ພວກຫຼານຟັງກ່ອນເດີ. 15 ຄ່ຳຂອງເດືອນສິງຫາ ແມ່ໄດ້ພາຫຼານໄປຕັກບາດ ຖືຫາພາດ ທັງໂກ ແລະ ຂັນ ມີຫຼາຍອັນເອົາໄປຄຳພ້ອມ ເພື່ອນົບນ້ອມຕັກບາດວັນຄູ. ເອົາ ພວກຫຼານເລົ່າໄດ້ແລ້ວບໍ່? ເອົາ ວັນນີ້ສາວຄູຊິພາພວກຫຼານມາປະກອບທ່າທາງ ໄປພ້ອມກັນເລີຍເນາະ. 15 ຄ່ຳຂອງເດືອນສິງຫາ ແມ່ໄດ້ພາຫຼານໄປໃສ່ບາດ ຖືພະທາດ ທັງໂກ ແລະ ຂັນ ມີຫຼາຍອັນເອົາໄປຄຳພ້ອມ ເພື່ອນອບນ້ອມຕັກບາດວັນບຸນ. ເອົາ ພວກຫຼານຈື່ບໍ່? ຄັນຖ້າພວກຫຼານບໍ່ຈື່ແລ້ວ ພວກຫຼານໄປເຮັດຢູ່ບ້ານ ໄປຮຽນເລົ່າຢູ່ບ້ານເດີ ແລ້ວປະກອບທ່າທາງພ້ອມ. ຖ້າພວກຫຼານເລົ່າໄດ້ ປະກອບທ່າທາງໄດ້ແລ້ວ ພວກຫຼານອັດເປັນຄລິບວິດີໂອ ແລ້ວສົ່ງມາໃຫ້ສາວຄູເບິ່ງແດ່ເດີ. ກິດຈະກຳໂຮງມົນຂອງ